ສະສະຕາ ປະລາຊະຕາ ທີຄາເສເສໂທ ທຳມັງ ອະນຸກັມປິຕັງ ປະສັນ ຂໍນຳໄຫວ້ຄຸນພະສີລັດຕະນະໄຕ ນະມັດສະການ ຂອງຄູອາຈານ ເພື່ອເທວະນາສຸມານີ ຂໍຈະເລີນພອນ ຂໍອອກ ອອກນະ ອາຈານຊິໄດ້ການຖວາຍ ຂໍສະຫຼາກ ຕັ້ງໃຈເດີ ເດີ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ອັດຖະ ໂພຄະວາຫັງ ທານັງ ສີລັນຕິ ພະວະສຳປະທັງ ໂສເຕຕິ ອິດຖະສັດຕານັງ ວິເສເສນະ ປະກາສັນຕັນຕິ ໂພ ສາທະໂວ ດູລາສະປຸລິສະທັງຫຼາຍ ຜູ້ປາດຖະໜາຍັງສຸກສາມປະການ ນິບພາ ນິບພານເປັນທີ່ແລ້ວ ຂໍຈົ່ງຕັ້ງໂສຕາປະສາດແກ້ວທັງສອງ ຮອງຮັບຟັງຍັງພະສັດທຳມະເທດສະໜາ ພັນລະນາເຖິງການຖວາຍເຂົ້າສະຫຼາກະພັດຕາທານ ແກ່ທ່ານສາທຸຊົນພຸດທະບໍລິສັດທັງຫຼາຍ ທີ່ມາບຳເພັນກຸສົນໃນເວລາບັດນີ້ ເບື້ອງຕົ້ນກໍໄດ້ໄຫວ້ພະສະມາທານສິນຕາມສົມຄວນແກ່ຕົນ ແລະ ໄດ້ມີການຖວາຍທານອັນເປັນບຸບພະກິດສຳເລັດແລ້ວ ກໍໄດ້ມີການຟັງພະສັດທຳມະເທດສະໜາອີກ ທ່ານທັງຫຼາຍທີ່ມາບຳເພັນບຸນກຸສົນໃນເວລານີ້ ໄດ້ຊື່ວ່າສ້າງມະຫາກຸສົນ ເພາະວ່າ ສິນກໍໄດ້ຮັກສາ ທານກໍໄດ້ໃຫ້ ທຳກໍຟັງ ຖືວ່າຄົບຖ້ວນພ້ອມໄປດ້ວຍອົງຄຸນທັງສາມປະການ ເພາະວ່າການກະທຳໄດ້ດັ່ງນີ້ ເປັນສິ່ງທີ່ກະທຳໄດ້ຍາກຍິ່ງ ໂດຍສ່ວນຫຼາຍແລ້ວແມ່ນໄດ້ກະທຳແຕ່ພຽງຢ່າງດຽວ ແລະ ສອງຢ່າງເທົ່ານັ້ນ ຄືບາງເວລາໄດ້ໃຫ້ແຕ່ທານ ບາງທີໄດ້ສະມາທານແຕ່ສິນ ບາງເທື່ອກໍໄດ້ຟັງແຕ່ທຳ ບາງຄາວໄດ້ແຕ່ທານ ແລະ ສະມາທານສິນ ແຕ່ບໍ່ໄດ້ຟັງທຳ ບາງທີສະມາທານສິນກັບຟັງທຳ ແຕ່ບໍ່ໄດ້ຖວາຍທານ ບາງຄາວກໍໄດ້ຖວາຍທານ ແລະ ສະດັບຟັງທຳ ແຕ່ບໍ່ໄດ້ຮັກສາສິນ ແຕ່ວ່າວັນນີ້ທ່ານທັງຫຼາຍ ໄດ້ກະທຳຄົບທັງສາມອົງຄຸນໃນເວລາດຽວກັນ ແລະ ການໃຫ້ທານໃນວັນນີ້ກໍແຕກຕ່າງຈາກວັນທຳມະດາທີ່ເຄີຍໄດ້ກະທຳມາ ເພາະມີການຈັບສະຫຼາກ ແລະ ຈຶ່ງຖວາຍທານຕາມລາຍຊື່ຂອງພິກຂຸສາມະເນນທີ່ໄດ້ຈັບນັ້ນ. ທານແບບນີ້ມີຊື່ຕາມອາການທີ່ກະທຳວ່າ ສາລະກະພັດຕາທານ ດ້ວຍອຳນາດຜົນທານສິນ ຜົນສຸຕາ ຄືຜົນຂອງການສະດັບຮັບຟັງພະສັດທຳມະເທດສະໜາ ຈັດເປັນມູນນິທິແຫ່ງບຸນກຸສົນ ອັນທ່ານໄດ້ສັ່ງສົມໄວ້ໃນວັນນີ້ ຈະເປັນມັກຄະທາງ ຈັກນຳໃຫ້ທ່ານໄດ້ໄປເຖິງສຸຄະຕິໂລກສະຫວັນ ສົມດັ່ງພຸດທະພາສິດທິພະຄະວັນຕະບໍພິຕະເທດສະໜາໄວ້ວ່າ ຕັດຖະ ໂພຄະວາຫັງ ທານັງ ສີລັນຕິ ພະວັງ ສຳປະທັງ ດັ່ງນີ້ເປັນຕົ້ນ ເຊິ່ງແປເປັນໃຈຄວາມວ່າ ກຸສົນຄືທານ ແລະ ສິນທັງສອງປະການນັ້ນ ເມື່ອກ່າວເຖິງຜົນອັນພິເສດ ສ່ວນອະດີວິໄສວິບາກແລ້ວ ທານຍ່ອມໃຫ້ຜົນໄວກວ່າ ອັນນຳມາເຊິ່ງໂພຄະຊັບສົມບັດ ໃຫ້ງອກງາມໄພບູນໃນມະນຸດໂລກ ແລະ ທິບພະສະຖານ. ສ່ວນວ່າສິນນັ້ນມີວິບາກອັນແຮງກ້າ ກະທຳໜ້າທີ່ນຳພາມາເຊິ່ງພະວະສົມບັດ ໃຫ້ສຳເລັດແກ່ຜູ້ກໍ່ສ້າງນັ້ນນີ້ ມີຄຳອະທິບາຍຕື່ມອີກວ່າ ອຳນາດ ພາສິດຮັບຮ້ອງໄວ້ວ່າ ສີເລນະສຸກະຕິງຍັນຕິ ເອວັງ ສາທຸ. ໂດຍ ໂດຍ ພາກສ່ວນທີ່ຂອງລວມນີ້ເດີ ໜຶ່ງ ແມ່ນາງບຸນເກີດ.